ອັນນີ້ບໍ່ແມ່ນບ່າວທ້າວເດີ ອັນນີ້ເດີ ອັນນີ້ບ່າວເຫຼີມໄຊ. ກິນອາຫານກະແບບບ້ານໆຊີ້ແຫຼະ ບ້ານໆສະໄຕຊຳເໜືອພີ່ນ້ອງ. ນີ້ ສະໄຕບ້ານໆແທ້ໆ. ແກງໜໍ່ ເອົາ ເຈົ້າຖິ່ນເຈົ້າຖານເຮົາກິນຊະກ່ອນເນາະ ຈັ່ງວ່າກັນເຮົາ. ທາງຫຼັງນີ້ມັນຄືປາ ຈັ່ງຊີ້ຊະເນາະ ພີ່ນ້ອງເນາະ. ອັດສາມເຫຼື້ອມຕາເວັນ ອັດໄດ້ບໍ່ລະ? ມັນຕ້ອງໄດ້ລັອກພ້ອມຕົວ. ເອົາທີ່ສະບາຍໃຈຊະຊັ້ນ. ເລີ່ມຕົ້ນ ເອົາສາກ່ອນນີ້. ແກງໜໍ່ແລ້ວຈັ່ງຄ່ອຍວ່າກັນ ແກງໜໍ່ນີ້. ຕອນນີ້ຢາກສົ້ມ ສົ້ມຜັກບົ່ວພີ່ນ້ອງ. ນີ້ ຖົ່ວ ເພື່ອປອດສານພິດເລີຍເດີ ຖົ່ວນີ້ ຢູ່ທາງຫຼັງເອງ ປູກເອງກິນເອງ. ແຈ່ວຫົວສີໄຄ ຫຼືພາສາບ້ານຂ້ອຍ ແຈ່ວຂີງເຈີ. ໜ່ວຍລະຄຳເລີຍລະ ຂອງຖົ່ວກະໄດ້. ສະໄຕບ່າວທ້າວເມືອງຊຳເດີນີ້. ມາ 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 ມາ. ມະເຂືອ. ໃບໝາກຫຸ່ງ ເອົາຍອດມັນກະໄດ້ ຍອດຜັກກະຕິນ ແລ້ວກະມີໃບຜັນແດ່ ໃບຜັນກະສີແຫ້ວໆລະ ກະເອົາມາໄດ້ສອງສາມມື້ ບໍ່ໄດ້ເຂົ້າຕູ້ເຢັນ ໃບຜັນ ຫໍ່ເລີຍ. ຄືວ່າຊິແຕ່ຕື່ມເນາະ ເຂົ້າສະໄຕ. ຖົ່ວໃສ່ເຄິ່ງໜ່ວຍເລີຍ ພັນໂລດພີ່ນ້ອງເອີຍ. ອັນນີ້ສະໄຕບ່າວທ້າວເມືອງຊຳເດີ ອັນນີ້ເດີ. ຄຸຍເລີຍນີ້ ແຈ່ວຫົວສີໄຄ. ລົງມືເລື່ອງແກງໜໍ່ແລ້ວບັດນີ້ ນ້ອງເອີຍ. ໝາກເຜັດ ຄັກໆ. ສະໄຕບ່າວເຖົ້າເມືອງຊຳນີ້ ບໍ່ມີຊີ້ນມີປາຄືເຂົາເດ້ ແຕ່ຜັກບໍ່ຍາກ. ໃບໝາກຫຸ່ງ ໝາກເຂືອ ໝາກຖົ່ວ ໃບພັນ. ແນບໃສ່ ເອົາຍອດມັນຊະເນາະ ຜັກກະຖິນນີ້ ຍອດມັນ ເໜັບໃສ່ເລີຍ ກ່ຽວເລີຍນີ້ ຜັກມັນບໍ່ໄດ້ລ້າງເລີຍ ຜັກ ບໍ່ລ້າງເລີຍຜັກ. ເອົານ້ຳຟ້ານ້ຳຝົນນີ້ລ້າງ. ຄັກໆ. ຍອດຜັກກະຖິນນີ້ກະມີປະໂຫຍດຫຼາຍແນວເນາະ ຖ້າມັກກິນກັບສົມຜັກນີ້ກະແຊບຄືກັນເດ້ພີ່ນ້ອງເດ້ ຍອດຜັກກະຖິນນີ້ກະໄດ້. ນີ້ ອັນນີ້ສະໄຕຂອງບ່າວເຖົ້າເມືອງຊຳ ກິນສະໄຕນີ້ ບໍ່ມີຊີ້ນມີປາມາລົງນຳເພິ່ນເດ້. ຊອກເອົາແກງຜັກຮາກໜໍ່ແຖວນີ້ ແຖວເຮືອນ ເຮືອນກໍຢູ່ປ່າ. ໝາກເຜັດ. ສຸດຍອດ. ຜູ້ສາວເຂົາບໍ່ຮູ້ກິນບັກຫຳ. ຄົນອອກເຮືອນອອກຊານບໍ່ໄດ້ນະ ຍັງມາມີໜ້າມາເວົ້າໃຫ້ໝູ່ຢູ່. ໂອ້ຍ ຫຳເອີຍ. ສະບາຍດີນ້ອງສາຍນົກ ໄປທາງເໜືອມາແລ້ວບໍ່ນ້ອງ? ແມ່ນເນາະ ວຽກຊິລົມນະ ມື້ໃດນັດກັນນ້ອງ? ອອກພັນສາໄດ້ນ້ອງໄດ້ບັດນີ້. ຜູ້ສາວເຂົາມາເບິ່ງຂ້ອຍນີ້ ເຂົາວ່າ ໂອ້ຍ ກ້າຢູ່ໄກດອກອ້າຍນີ້ ຢ້ານລາວກັດ ເພາະຢ້ານລາວເປັນກະດູກ ລາວກິນແຕ່ໜໍ່ ເຂົາວ່າ. ອີ່ມລະເນາະ. ອຳລາຄາຈາກ FC ທຸກຄົນກ່ອນ ດຽວມື້ໜ້າຄ່ອຍວ່າກັນ. ມື້ນີ້ໂຊກດີ ບາຍບາຍ.